ແມ່ນຫຍັງອັນນີ້ນະ? ໜໍ່ໄມ້. ໂອ້ ໄປຕັກນ້ຳ ຫາໜໍ່ໄມ້ໄປພ້ອມເນາະ. ໂອ້ ເກືອບບໍ່ໄດ້ພໍ້ນ້ອງທຸກຄົນເອີຍ ນ້ອງຄົນນີ້ຄົນສູ້ຊີວິດນີ້ເດ້. ທາງພຸ້ນຄືອີ່ແມ່ກັບນ້ອງສາວເພິ່ນກຳລັງຊິຂູດຢາງບ້ອງຮັບຈ້າງ ວັນໜຶ່ງໄດ້ແຕ່ 20,000 ກີບເດີທຸກຄົນເອີຍ. ນ້ອງເມື່ອຍ ນ້ອງຫາກະມາໄປຕັກນ້ຳ. ວິຖີຊີວິດສາວນິງ ອາເຊາະໜໍ່ໄມ້ບົງເນາະ ໜໍ່ໄມ້ບົງກັບໜໍ່ໄມ້ໄລ່. ເອົ້າ ເຈົ້າຄືໄດ້ໜໍ່ໄມ້ໄລ່ ເຈົ້າບໍ່ໄດ້ຖືສຽມ ບໍ່ໄດ້ຖືພ້າ ເຈົ້າຄືໄດ້ຫຼາຍໜໍ່ໄມ້ນະ? ຫັກເອົາເລີຍ. ເວລາເຈົ້າໄປຕັກນ້ຳນີ້ປະມານຈັກໂມງນ້ອງ? ແຕ່ຕອນເຊົ້າບໍ່? ໂອ້ ຫາກະມາທຸກຄົນ ຕອນນີ້ຮອດ 1 ໂມງແລງແລ້ວ. ນ້ອງໄປຕັກນ້ຳຫາໜໍ່ໄມ້ໄປພ້ອມ. ເຈົ້າໄປຜູ້ດຽວບໍ່? ແມ່ນ. ໂອ້ ເຈົ້າບໍ່ໄດ້ຢ້ານ? ຢ້ານອົດເອົາ. ຢ້ານກໍອົດເອົາເນາະ. ຂະໜາດເຂົາບໍ່ຮັກຍັງອົດໄດ້. ນີ້. ສະບາຍດີສາວນິງ. ສະບາຍດີ. ແມ່ນຫຍັງອັນນີ້ນະ? ໜໍ່ໄມ້. ໂອ້ ໄປຕັກນ້ຳຫາໜໍ່ໄມ້ໄປພ້ອມເນາະ. ໂອ້ ເກືອບບໍ່ໄດ້ພໍ້ນ້ອງທຸກຄົນເອີຍ ນ້ອງຄົນນີ້ຄົນສູ້ຊີວິດນີ້ເດ້. ທາງພຸ້ນຄືອີ່ແມ່ກັບນ້ອງສາວເພິ່ນກຳລັງຊິຂູດຢາງບ້ອງຮັບຈ້າງ ວັນໜຶ່ງໄດ້ແຕ່ 20,000 ກີບເດີທຸກຄົນເອີຍ ກິໂລ 500 ເຂົາເຈົ້າໄລ່. ຫຍັງດົງທະນະ? ເຮືອນເຈົ້າຫົກເຈົ້າວ່ານະ. ໝູ່ເຈົ້າຄົນໜຶ່ງເອົາຜົວເລີຍເນາະ. ເອົາຜົວບ້ານໃດ? ບ້ານດອງບໍ່? ບ້ານແກ້ງໄຄ. ບ້ານຫຍັງ? ແກ້ງແປ ຫຼືວ່າບ້ານຫຍັງ? ຈຳບໍ່ໄດ້ແລ້ວ. ຈຳບໍ່ໄດ້ເນາະ. ເຈົ້າກໍໄປສົ່ງຄືກັນມື້ນັ້ນບໍ່? ບໍ່. ບໍ່ໄປເນາະ. ຄົນໄປບໍ່ຫຼາຍ ຂ້ອຍເບິ່ງມື້ນັ້ນ ໂອ້ຍ ແດດຮ້ອນຫຼາຍເລີຍ. ເອົາ ທຸກຄົນເອີຍ ໝູ່ຄູ່ຂອງສາວນິງເອົາຜົວແລ້ວຄົນໜຶ່ງ ຍັງແຕ່ສາວສະເກັດ ຍັງບໍ່ທັນໄດ້ເອົາບໍ່? ອັນນີ້ເປັນບ້ານຂອງນ້ອງ ນ້ອງເວົ້າວ່າຕອນນັ້ນຢາກໄດ້ສັງກະສີ ຢາກເຮັດເຮືອນຄົວໃໝ່ ອອກໄປທາງນັ້ນ ແຊກໄປທາງນັ້ນທຸກຄົນເອີຍ. ແຕ່ນ້ອງກະບໍ່ມີເງິນຢາກຊື້ສັງກະສີ. ຕອນນີ້ນ້ອງຫາກະມາແຕ່ຕັກນ້ຳຊ່ວຍວຽກອີ່ພໍ່ອີ່ແມ່. ນ້ຳຫຍັງເຈົ້າໄປຕັກສາວນິງ? ນ້ຳກິນ. ນ້ຳສ້າງບໍ່? ເຈົ້າຍ່າງເອົາບໍ່ນ້ອງ? ແມ່ນ. ໂອ້ ໄກເຕີບເລີຍທຸກຄົນເອີຍ ປະມານ 2 ກິໂລທຸກຄົນ. ສະແດງວ່າໝູ່ບ້ານນ້ອງນີ້ບໍ່ມີນ້ຳກິນເນາະ. ເປັນຈັ່ງໃດບ້ານນີ້ ຂຶ້ນພູໄດ້ຢູ່ບໍ່? ຊານນະ ໄດ້ຫຼາຍຢູ່ບໍ່? ບໍ່ໄດ້ເລີຍ. ອໍ ຂ້ອຍຢາກໄປຫາເຈົ້າແຕ່ບ້ານນີ້ ແຕ່ເຈົ້າຂຶ້ນພູກໍເລີຍບໍ່ໄດ້ໄປ. ອັນນີ້ກໍຄືນ້ອງກະເວລາໄປຕັກນ້ຳ ນ້ອງກໍໄດ້ໜໍ່ໄມ້ໄປພ້ອມທຸກຄົນ ເຫັນບໍ່? ໜໍ່ໄມ້ໄລ່ ໜໍ່ໄມ້ບົງ ມີຫຼາຍໜໍ່ໄມ້ເລີຍ ນ້ອງເກັບເມືອເຮືອນເມືອຊານ ຕົ້ມກິນ ຫຼືວ່າແກງກິນ ອາຫານບ້ານເຮົາເຂດຊົນນະບົດເດີທຸກຄົນເອີຍ. ອັນນີ້ນ້ອງກະຊິຮັກສາເຮືອນຊານບ້ານຊ່ອງ ເວລາແຂກມາຢ້ຽມມາຢາມເດ້. ສາດເຈົ້າກໍປະມານສ່ຳນີ້ບໍ່ສາວນິງ? ມັດແຕ່ສ່ຳນີ້ເນາະ. ອໍ ເອົາ ນີ້ ອັນນີ້ຄືເຈົ້າໄປຫາວານນີ້ບໍ່? ໄດ້ແຕ່ສ່ຳນີ້. ເອີຍ ບໍ່ພໍກິນຊ້ຳ. ອັນນີ້ຄືສານນ້ອງໄປຂຶ້ນຫາຢູ່ພູວານນີ້ທຸກຄົນເອີຍ. ນ້ອງໄດ້ແຕ່ສ່ຳນີ້ ແດດຮ້ອນຫຼາຍ ນ້ອງກໍເລີຍບໍ່ໄດ້. ປົກກະຕິເຮົາຂຶ້ນພູພຸ້ນພີ່ນ້ອງ ຄັນບໍ່ໄດ້ຮ້ອນນີ້ໜ້າຊິໄດ້ຫຼາຍຢູ່. ມີສານ ມີຫວາຍ ມີຫຼາຍແນວ ມີຕາວ ໂອ້ ອຸດົມສົມບູນເລີຍທຸກຄົນ. ເຫັນບໍ່? ຫຼັງຈາກນ້ອງມາແຕ່ຕັກນ້ຳ ນ້ອງກະຊິລ້າງຖ້ວຍລ້າງຈານອີກ ຂະຫຍັນເນາະເຈົ້າເນາະ. ເວລາເຈົ້າໄປຕັກນ້ຳນີ້ ເຈົ້າບໍ່ໄດ້ຫາບບໍ່? ເຈົ້າອອກແບບນີ້ເລີຍ? ບໍ່ມີບໍ່ ໄມ້ຄານຊິຫາບ ບໍ່ມີບໍ່? ມີແຕ່ແບບນີ້ງ່າຍກວ່າ. ແບບນັ້ນມັນໜັກ ໄປໄກເນາະ. ໜັກຂ້າງດຽວ. ເອົາ ນັ່ງຫຼິ້ນກັບແອງກັບນ້ອງກ່ອນເດີທຸກຄົນເອີຍ. ນ້ອງເມື່ອຍ ນ້ອງຫາກະມາໄປຕັກນ້ຳ. ວິຖີຊີວິດສາວນິງ ມີ FC ຄົນໜຶ່ງຄອມເມັນເວົ້າວ່າ ບ່າວບຸນຕາເອີຍ ໄປເບິ່ງວິຖີຊີວິດສາວນິງນີ້ເດີ ດົນແລ້ວບໍ່ໄດ້ເຫັນສາວນິງ ຫຼັງຈາກແຕ່ງງານດອງເນາະ ບໍ່ໄດ້ເຫັນກັນເລີຍ ເກືອບເປັນ 2 ອາທິດແລ້ວເດີທຸກຄົນເດີ. ອ້າວ ຕອນນີ້ນ້ອງກະຊິເປາະອອກເປືອກໜໍ່ໄມ້ກ່ອນທຸກຄົນເອີຍ. ເພິ່ນວ່າບໍ່ມີອາຫານກິນເດີອ້າຍເດີ ມາຢ້ຽມມາຢາມ ເພິ່ນກະຊິເຮັດກິນໜໍ່ໄມ້ ແກງໜໍ່ໄມ້. ໜໍ່ໄມ້ຫຍັງອັນນີ້ ພາສາບ້ານເຈົ້າເອີ້ນ? ອາເຊາະ. ອາເຊາະ ໜໍ່ໄມ້ບົງເນາະ ໜໍ່ໄມ້ບົງກັບໜໍ່ໄມ້ໄລ່. ເອົ້າ ເຈົ້າຄືໄດ້ໜໍ່ໄມ້ໄລ່ ເຈົ້າບໍ່ໄດ້ຖືສຽມ ບໍ່ໄດ້ຖືພ້າ ເຈົ້າຄືໄດ້ຫຼາຍໜໍ່ໄມ້ນະ? ຫັກເອົາເລີຍ. ສະແດງວ່າເຈົ້ານີ້ເປັນຄົນຂະຫຍັນອີ່ຫຼີ ຄັນຄົນອື່ນນີ້ເຂົາວ່າໄປເຈັບມື. ມືເຈັບແຮງ ກໍເລີຍບໍ່ໄດ້ຫັກ. ແຕ່ເຈົ້ານີ້ຄົນສູ້ຊີວິດອີ່ຫຼີເດີທຸກຄົນເອີຍ. ມື້ນີ້ກໍຈັດໃຫ້ຕາມຄຳຂໍ FC ເພິ່ນໃຫ້ໄປຢ້ຽມໄປຢາມເດ້. ຢາກເບິ່ງວິຖີຊີວິດສາວນິງນີ້ ເພິ່ນເວົ້າສັດຊື່ເປັນຄວາມຕັ້ງໃຈ ເວົ້າແມ່ນເລີຍທຸກຄົນເອີຍ. ນ້ອງຄົນນີ້ກໍສູ້ຊີວິດອີ່ຫຼີທຸກຄົນເອີຍ. ຊື້ໃໝ່ບໍ່ ຜ້ານີ້ບໍ່? ຜ້າໃຜເຈົ້າໄດ້ນີ້ນະ? ຜ້າຊື້ແຕ່ດົນແລ້ວ. ເພິ່ນຊື້ແຕ່ດົນແລ້ວເນາະ. ເຈົ້າເຮັດກິນແບບໃດອັນນີ້ນະ? ເຈົ້າຊິແກງຫຼືວ່າຊິຕົ້ມ? ແກງ. ແກງເອົາ. ແກງໃສ່ຜັກຂະແຍງ. ມີບໍ່ຜັກຂະແຍງບ້ານເຈົ້າ? ບໍ່ມີເນາະ. ເວລາເຈົ້າໄປຕັກນ້ຳນີ້ປະມານຈັກໂມງນ້ອງ? ແຕ່ຕອນເຊົ້າບໍ່? ໂອ້ ຫາກະມາທຸກຄົນ ຕອນນີ້ຮອດ 1 ໂມງແລງແລ້ວ. ນ້ອງໄປຕັກນ້ຳຫາໜໍ່ໄມ້ໄປພ້ອມ. ເຈົ້າໄປຜູ້ດຽວບໍ່? ແມ່ນ. ໂອ້ ເຈົ້າບໍ່ໄດ້ຢ້ານ? ຢ້ານອົດເອົາ. ຢ້ານກໍອົດເອົາເນາະ. ຂະໜາດເຂົາບໍ່ຮັກຍັງອົດໄດ້. ນີ້ ເຫັນບໍ່ທຸກຄົນ? ຄຳຄົມສາວນິງກໍບໍ່ແມ່ນທຳມະດາເດີພີ່ນ້ອງ. ເບິ່ງມືຂອງນ້ອງຖືກຜ່າມື້ນັ້ນ ເລັບຈົນຂາດເລີຍເນາະ. ແລ້ວລະບໍ່ ຈະຈູດໃຫ້ເຈົ້ານະ? ແລ້ວແຫຼະ. ຍັງ. ຍັງບໍ່ທັນໄດ້ຈູດ. ຈູດອີກໜ້ອຍ ໃກ້ຊິຮອດສົງການ ກໍຄືຝົນຕົກກໍຊິລົງມາເລີຍເດ້. ຝົນຕົກຄັ້ງໜຶ່ງແລ້ວແລ້ວເລີຍ ຈູດບໍ່ໄໝ້ເລີຍ. ທາງນັ້ນໝົດເຂົາຈູດ ໝົດເຂົາຮື້ແລ້ວເດ້ ທາງພະລານ. ທາງໃກ້ໆກັບເຂົາ ເຂົາຍັງບໍ່ແລ້ວ ກໍເລີຍບໍ່ໄດ້ຈູດ. ເອີ ທາງຕິດກັນ. ຍາກເນາະ. ເຮົາບັດທາງກ່ອນ ໝູ່ບັດທາງຕາມຫຼັງ. ຢາກຈູດກໍຄືຢ້ານຖືກໄຮ່ຂອງໝູ່ອີກ ຢ້ານໝູ່ຮ້າຍໝູ່ດ່າ ກໍເລີຍບໍ່ກ້າຈູດ. ເອົາ ຈັ່ງໃດກໍລໍຖ້າໃຫ້ຈູດພ້ອມໆກັນ. ຖ້າຈູດໄປແລ້ວ ຝົນຕົກນິດໜຶ່ງກໍຄືອຶ່ງຫຼາຍເນາະ ບ້ານເຈົ້າເນາະ. ເຮົາໄປການນີ້ອຶ່ງຫຼາຍເດ້ທຸກຄົນ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ໝູ່ບ້ານຢູ່ກັບຕີນພູເຂົາ. ໝູ່ບ້ານນີ້ເບິ່ງທຸກຄົນເດ້ ພຸ້ນພີ່ນ້ອງເຫັນບໍ່? ທາງພຸ້ນເປັນພູເຂົາ ເຂົາເຈົ້າເຮັດໃຫ້ທາງພຸ້ນທຸກຄົນ ເຫັນບໍ່? ມີແຕ່ພູເຂົາເລີຍໃນເມືອງທາງໃດ. ມື້ນີ້ອາກາດຮ້ອນຫຼາຍເດ້ທຸກຄົນເອີຍ. ບ້ານເຈົ້ານີ້ ຄັນນ້ຳຈຸດນັ້ນເບິດ ກໍຄືບໍ່ໄດ້ກິນເລີຍເນາະ ນ້ຳເນາະ ບໍ່ມີນ້ຳກິນເລີຍເດ້. ມີແຕ່ໄປຕັກພຸ້ນ ໄກອີ່ຫຼີ ຂ້ອຍໄປແລ້ວເທື່ອໜຶ່ງ 2 ຫຼັກ ໄກຂະໜາດເລີຍ ໃກ້ຊິຮອດບ້ານສະວຶ. ຜູ້ໃດມີລົດກໍຄືຂີ່ລົດໄປເນາະ ເຮົາບໍ່ມີລົດຕ້ອງຍ່າງເອົາ. ນ້ອງກະຊິເຮັດກິນແກງໜໍ່ໄມ້ອີກທຸກຄົນ. ບັນຍາກາດຍາມຕອນທ່ຽງໆ ວິຖີຊີວິດຊາວລາວບ້ານເຮົາຄືແບບນີ້ລະ ດຳລົງຊີວິດ. ຄັນບໍ່ຫາກໍບໍ່ມີແນວກິນເລີຍ. ອີ່ແມ່ເຈົ້າຂູດຢາງວົງ ຮັບຈ້າງເຂົາເຈົ້າ. ແມ່ນ. ເຂົາໃຫ້ໂລໜຶ່ງເທົ່າໃດນ້ອງ? 700. 700. ອໍ ຂູດແລ້ວຕາກໃຫ້ແຫ້ງບໍ່? ບໍ່. ອໍ ເຂົາຕາກເອງ. ໄຄເນາະ ຄືບ້ານສະວຶນີ້ໂລ 500 ຕາກເອງ. ເປັນຈັ່ງໃດສາວສຸກ ໝູ່ບ້ານເຈົ້ານີ້ ລາວມີຜູ້ບ່າວເລີຍບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຄືກັນເນາະ ນ້ອງຄົນລະເຮືອນ. ເອີ ສາວດ່ວນໝູ່ບ້ານເຈົ້າເອົາຜົວເລີຍບໍ່ ສາວດ່ວນນະ? ເອົ້າ ຄືຂ້ອຍເຫັນຕະຫຼອດຢູ່ບ້ານດົງລະ ລາວໄປຕະຫຼອດ. ຈັກແຫຼະ. ລາວໄປຕະຫຼອດກັບລູກລາວ. ໄປທ່ຽວ. ໄປທ່ຽວບໍ່? ຂ້ອຍລະຄິດວ່າສາວດ່ວນເອົາຜົວເລີຍເດ້ ເບິ່ງເຂົາໄປກັບຜູ້ບ່າວກັບລູກລາວແດ່ໄປນຳ. ຄັນເອົານະ ກໍເປັນຂ່າວແຫຼະບ້ານ. ເອີ ສະແດງວ່າຕອນນີ້ກຳລັງເປັນແຟນກັນ. ເອີ ເປັນຈັ່ງໃດມື້ງານດອງມື້ນັ້ນ ຂາຍດີຢູ່ບໍ່ເຄື່ອງ? ເບິດແລ້ວບໍ່ຂະໜົມເຈົ້າ ເຈົ້າຂາຍ? ຍັງ. ຍັງບໍ່ເບິດເລີຍ. ຍັງ. ຂາຍບໍ່ດີ ຄົນບໍ່ຫຼາຍເນາະ. ປ້ອມຕາຢ້ານໄດ໋ ມື້ງານດອງໝູ່ບ້ານເຈົ້າ. ເປັນຫຍັງ? ຢ້ານເຂົາຕີເຮົາ ເຮົາຢູ່ຜູ້ດຽວ. ເຈົ້າບໍ່ໄດ້ຢ້ານໝູ່ບ້ານເຈົ້າບໍ່? ບໍ່. ຂ້ອຍຢ້ານນີ້ຂ້ອຍເດ້. ຄົນບ້ານເຈົ້ານີ້ເປັນຄົນຢູ່ກັບຕີນພູເຂົານີ້ ຄົນແປກໜ້ານີ້ຢ້ານເຂົາຕີເອົາ. ຢອກເດີທຸກຄົນ ຢອກສາວນິງພີ່ນ້ອງ. ໄປທາງໃດກໍເຂົາຮັກເຂົາແພງ ເຮົາຄົນລາວຄົນຊົນນະບົດຮັກແພງກັນ. ຄັນຂາຍນີ້ໜ້າຊິໄດ້ເນາະ 30-40 ພັນເດ້ ເຈົ້າໄປຫາ. ສະແດງວ່າໝູ່ບ້ານເຈົ້ານີ້ໜໍ່ໄມ້ອອກແລ້ວຊ່ວງນີ້ເນາະ. ໂອ້ ຄັນຝົນຕົກໜຶ່ງນີ້ກໍຄືຊິອອກຫຼາຍ ຂະໜາດຝົນບໍ່ໄດ້ຕົກທຸກຄົນເອີຍ. ໜໍ່ໄມ້ງາມໆ ຊ່ວງນີ້ແຊບໄດ້ແກງກິນ ໃສ່ຜັກຂະແຍງ ໃສ່ປາແດກ ໂອ້ ອະລ່ອຍ. ເບິ່ງແມ່ຂອງເພິ່ນພີ່ນ້ອງ ຜູ້ ກັບນ້ອງສາວກຳລັງຊິຂູດຢາງໂບງ. ອີ່ພໍ່ຈະບໍ່ນອນ ນອນຢູ່ເປອີ່ພໍ່ບໍ່? ໃສ? ຜູ້ ອີ່ພໍ່? ແມ່ນ. ອໍ ເຈັບເຂົ່າ. ເຈັບເຂົ່າ ຖືກຫຍັງ? ຖືກຈັກຕັດໂບງ. ໂອ້ ຖືກໂສ້ ປາ ເຈັບຫຼາຍບໍ່? ເຈັບຫຼາຍແຫຼະ ໄປໃສບໍ່ໄດ້. ໄປໃສບໍ່ໄດ້ເລີຍ? ໄປແຕ່ປະມານແຖວນີ້ແຫຼະ. ບໍ່ໄດ້ໄປເຢັບຢູ່ໂຮງໝໍບໍ່ນ້ອງ? ເຢັບ ແຕ່ຍັງບໍ່ຫາຍ. ຍັງບໍ່ດີເນາະ ຍັງບໍ່ເຊົາເລີຍ. ໂອ້ ອີ່ພໍ່ໄປຮັບຈ້າງຕັດຢາງໂບງ. ແມ່ນ. ເອົາ ພີ່ນ້ອງ ແຮ່ງປະສົບເຫດອີກ ເຮືອນນ້ອງເປັນຄົນທີ່ຍາກຈົນ ອີ່ພໍ່ເພິ່ນໄປຮັບຈ້າງ ວັນໜຶ່ງປະມານເທົ່າໃດ? ຮອດບໍ່ 200,000 ເຂົາເຈົ້າຈ້າງຕັດຢາງໂບງ? 150,000. 150,000. ໂອ້ ວັນໜຶ່ງ 150,000 ສຸດທ້າຍຖືກໂສ້ຈັກສະຕິງປາດຫົວເຂົ່າຂອງອີ່ພໍ່ສາວໜິງທຸກຄົນ. ປ້າ ສຳມາຍາວ ທຳມາໃຫຍ່ແທ້ອັນນີ້ນະ. ໜໍ່ໄມ້ຫຍັງອັນນີ້ຄືໃຫຍ່ແທ້? ຮະ? ບັງໂຕ ບັງອະໂສ ບັງອະໂສ ພາສາລາວເດ້ ໜໍ່ໄມ້ຫຍັງ? ມະນາວ. ໜໍ່ໄມ້ບົງ ບໍ່ແມ່ນໜໍ່ໄມ້ເນົ່າ. ພາສາບຣູເອີ້ນນະບັງອະໂສ. ໜໍ່ໄມ້ຫຼາຍເຄືອບັງອາໄລ ບັງອາໄລກໍຄືກັນນະທຸກຄົນເດ້. ບັງຮອງ ບັງຮອງ ໄມ້ໄຜ່ ບັງຮອງ. ອາຍາຍ ບັງຮອງ ຮອງເອີຍບໍ່? ໜໍ່ໄມ້ໄຜ່ຫຼາຍບໍ່ແຖວນີ້? ເອີ ຫຼາຍເນາະ ຫຼາຍແຕ່ເອົາບໍ່ໄດ້ເດ້ ຕາມຂ້ອຍເບິ່ງນີ້ມີໜາມຫຼາຍ ເຈົ້າຊິເຂົ້າໄດ້ບໍ່? ເອົາພ້າມາຕັດໝົດກົກມາເລີຍ. ບໍ່ ຕັດໃຫ້ມັນ ໜາມມັນຫັ້ນນະ. ເອີ ແລ້ວກໍເຂົ້າໄປຢູ່ໃນ ເອີ ໄປກູຢູ່ໃນເລີຍ. ພໍດີຜູ້ບ່າວໄລ່ກໍຄືອອກບໍ່ໄດ້. ບາງຂ້ອຍກໍມີຫຼາຍ ບາງຂ້ອຍນະ ແຖວແຄມເຊ ເຊໂລ ໂອ້ຍ ໂຄດຫຼາຍເລີຍ. ໜໍ່ໄມ້ໄຜ່ນີ້ ເຂົາເຈົ້າຊື້ໄດ້ໂລ 15,000 ເດ້. ເອື້ອຍ ນ້ອງເຈົ້າກໍບໍ່ໄດ້ຊ່ອຍບໍ່ເຈົ້າ ເວລາເຈົ້າໄປເຮັດວຽກເຮັດງານນີ້ ຫາໜໍ່ໄມ້ຫຍັງຕ່າງໆ ຮອດເຮືອນຮອດຊານ ລາວບໍ່ໄດ້ຊ່ອຍ ຊ່ອຍຄືກັນເນາະ. ໄປຕັກນ້ຳກໍປ່ຽນກັນ ບາງມື້ກໍປ່ຽນ ບາງມື້ກໍບໍ່ໄດ້ປ່ຽນ. ຕອນນີ້ນ້ອງໃຫຍ່ກວ່າເອື້ອຍ. ນ້ອງກໍນອນນຳກັນບໍ່ ຢູ່ຫ້ອງນີ້ບໍ່? ລາວບໍ່ກ້ານອນກັບເຈົ້າ. ບໍ່. ເພາະວ່າເຈົ້າມີຜູ້ບ່າວມາຫາຕະຫຼອດເດ້ ລາວກໍເລີຍບໍ່ກ້າ. ແມ່ນບໍ່? ບໍ່ແມ່ນບໍ່ກ້າ ຢາກນອນ. ຢູ່ນຳກັນ ມັນຮ້ອນເນາະ ຜິດກັນຕະຫຼອດ. ອໍ ຄັນເຫັນຜູ້ບ່າວຄົນຫຼໍ່ໆນີ້ກໍຍາດກັນອີກເນາະ ຍາດກັນນອນຄົນລະບ່ອນຊະ. ເຈົ້າກໍນອນກັບສາວສະເກັດ. ສາວຫຍັງທີ່ເອົາຜົວມື້ນັ້ນນະ ສາວຫຍັງໝູ່ເຈົ້າ? ດາມ. ສາວລົດດາມ. ສາວດາມ. ສາວດາມເອົາຜົວເລີຍເນາະ. ໃຜສາວດາມ? ດົກໄປ ດົກ ດົກແດກຊື່ ໂອ້ຍ ທຸກຄົນເລີຍ ຊື່ຍາກອີ່ຫຼີເນາະ. ສາວນິງຈົນເວົ້າວ່າສາວດາມອີກ ວ່າຊື່ຈິງອະດົກ. ບໍ່ ຊື່ຈິງຫັ້ນແຫຼະ ດາມ. ຊື່ຈິງ ຊື່ຈິງດາມບໍ່? ເອີ ຊື່ຫຼິ້ນອະດົກ. ໄປວ່າຫຍັງອະດົກນະ? ບໍ່ຮູ້. ສະແດງວ່າສາວດົກນະ ເກີດມາກໍຖືດາມຕະຫຼອດ ຖືດາມສຽມ ດາມຈົກເນາະ. ຈັກແຫຼະ. ເອົາ ຕັ້ງຊື່ກໍໄດ້ເນາະ ຕັ້ງຊື່ງາມໆກໍບອກ. ອ້າຍເພິ່ນນະຊື່ຄາມ. ເອີ ຜູ້ທີ່ລົດຕຳຫັ້ນນະຊື່ນາງ ຜູ້ເສຍຊີວິດນະ. ນາງດາມ. ລົດຕຳຢູ່ໃສນ້ອງ? ຢູ່ເຊໂປນບໍ່? ເຊໂປນເນາະ ເຊໂປນເນາະ. ຄາມບໍ່ ຜູ້ອັນນັ້ນເສຍຊີວິດ? ນາງ ນາງ. ປີກາຍນີ້ເນາະ. ເອົາ ຂາຍກະແລັມນີ້ເດີ. ເສຍແນວໃດກິນ? ເອົາບໍ່? ຂາຍແນວໃດ? ຂາຍແນວໃດ? ຂາຍໂລດນີ້ 5,000 ກີບນີ້. ຂາຍຂ້ອຍກໍຂ້ອຍຊື້ນີ້ນະ ຂ້ອຍມາວົງປະແລ້ວ. ຄັນເຈົ້າເຫັນຢູ່ກາງທາງນີ້ ເຈົ້າບໍ່ໄດ້ເກັບບໍ່ນີ້ບໍ່? ເຮັດຫຍັງເນາະ? ບໍ່ເກັບເນາະນີ້ເນາະ ຄັນເກັບນີ້ກໍຖິ້ມລະລາ. ບໍ່ມີບ່ອນໃສ່. ເອົາ ກະມັນຮ້ອນ ທີມງານເຮົາຈົນປວດກອງເນາະທຸກຄົນເລີຍ. ຮ້ອນຫຼາຍເນາະ. ຮ້ອນຫຼາຍ. ຈະຢູ່ປ່ານະເຢັນບໍ່ຊ່ວງນີ້? ເຢັນດອກ ລາວວ່າໄປແຕ່ 9 ໂມງ ລາວມາ 1 ໂມງ. ບໍ່ແມ່ນເຈົ້າໄປກັບຜູ້ບ່າວບໍ່? ຄືເຈົ້າມາ 1 ໂມງແລງນະ. ແມ່ນອີ່ຫຼີເດ້. ຜູ້ບ່າວຢູ່ໃສຊິໄປນຳ? ຢູ່ປ່າແຫຼະ ເຈົ້າເຊື່ອງໄວ້. ບໍ່ມີ. ໄປຜູ້ດຽວກໍກ້າອີ່ຫຼີ ໄປແຕ່ 1 ໂມງມາ ໄປ 9 ໂມງມາ 1 ໂມງ ໄປຕັກນ້ຳຫາໜໍ່ໄມ້ໄປພ້ອມ. ຄັນຜູ້ດຽວເຈົ້ານີ້ ເຈົ້າຫາບໍ່ຫຼາຍໜໍ່ໄມ້ ຢ່າງເຈົ້າໄປກັບຜູ້ບ່າວແຫຼະຫາໃຫ້ເຈົ້ານີ້ ບາງທີກໍບ່າວວົງນີ້ບໍ? ແມ່ນບໍ່? ຂ້ອຍໄປນຳເນາະ ມື້ນັ້ນເນາະ ມື້ນີ້ບໍ່ໄດ້ໄປນຳນ້ອງ ນ້ອງວ່າຊິໄປຫາຫອຍຢູ່ມື້ນັ້ນ. ໄດ້ຫຼາຍບໍ່ຫອຍ? ຫອຍແຖວໃດ? ໄດ້ຫຼາຍເດ້. ແຖວເຊລະນອງ. ໄປຫາງົມເອົາແຖວເຊລະນອງ. ບໍ່ໄດ້ໄປ. ໄກເດ້ເຊລະນອງຕົວນີ້ເດ້. ບອກແລ້ວ ເຮັດແນວໃດກິນ? ອັນນີ້ກໍບໍ່ບໍ່? ເອົາມາກິນໂລດບ່າວວົງເອີຍ. ແຕ່ວ່າຢູ່ເຮືອນນ້ອງນະ ໄຄແນ່ເດ້ທຸກຄົນເດີ ເຢັນ ເຢັນ ລົມພັດຖືກລົມ. ເຢັນກໍຄືເຮືອນຂອງນ້ອງມັນເປັນປ່ອງຫຼາຍເດ້. ແມ່ນ. ຄັນຍາມຝົນຕົກມັນກໍປຽກໝົດ ຍາມໜາວມັນກໍໜາວແຮງ ຍາມຮ້ອນນີ້ໄຄ ມີລົມເຂົ້າມາຫຼາຍ ເປັນປ່ອງເລີຍທຸກຄົນ. ຍາມໜາວກໍໜາວແຮງເນາະ ຍາມຮ້ອນກໍພໍໄດ້ຢູ່. ສອງມື້ແລ້ວມາຫາສາວໜິງ ບໍ່ເຫັນສາວສະເກັດ. ສາວໜິງແມ່ນເຂົາຕັ້ງຊື່ໜິງເລີຍເດ້. ເວົ້ານິ່ງໆ ບໍ່ຫຍອກບໍ່ຫຼິ້ນ ເວົ້າຄວາມຈິງເລີຍ. ຄັນມີແຟນລະມີແຟນ ຄັນວ່າບໍ່ມີລະບໍ່ມີ. ມາມື້ນີ້ນ້ອງວ່າມີແຟນແລ້ວ. ຍັງ. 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 ບໍ່ມີໃຜມັກຄືເກົ່າ ຍັງໂສດຄືເກົ່າເດີທຸກຄົນ. ລະມີແລ້ວ ໂອ້ ຂ້ອຍກໍຕົກໃຈແລ້ວບັດນີ້. ມາມື້ນັ້ນນ້ອງກໍນອນຢູ່ນີ້ແຫຼະ ຮ້ອນມາຮ້ອນ ນ້ອງວ່າເຈັບຫົວ ສຸດທ້າຍນະ ເຈັບຫົວນອນກາງເວັນ. ປະມານຈັກໂມງ ໂມງເຈົ້າຕອນນີ້? 12. 12 ໂມງ. ເຈົ້າລະ 1 ໂມງ. ໂມງຂ້ອຍ 2 ໂມງແລ້ວເດ້. ໂອ້ ແມ່ນໂມງເຈົ້ານັບບໍ່ເປັນບໍ່ ໂມງນີ້ບໍ່? ໂອ້ 12 ໂມງນີ້ມີເລກຫຍັງແດ່? 12 ໂມງນີ້ ເລກຫຍັງແດ່? ເລກ 1 ເລກ 2. ແລ້ວກໍນາທີຈະເລກຫຍັງແດ່? 4 6. 4 6 ແປວ່າຈັ່ງໃດ? 12 ໂມງຈັກ ກາຍ 46. ກາຍ 46. ເອົ້າ ທຸກຄົນເອີຍ ຄັນ 12 ໂມງນີ້ 46 ນາທີ ກໍຄືນ້ອງວ່າກາຍ ທຸກຄົນເອີຍ. ຄັກເນາະ ເກັ່ງໆໆ. ໂມງຂ້ອຍກໍຄື 1 ໂມງຍັງ 14 ນາທີ ໂມງຂ້ອຍ. ແຕ່ໂມງເຈົ້າກາຍຕອນນີ້ເນາະ ກາຍແລ້ວ 46. ລາຄາຕ່າງບໍ່? ພາສາຕ່າງ ພາສາຕ່າງ. ຈະຊື້ມາເທົ່າໃດໂມງເຈົ້ານີ້? ໂມງເຈົ້ານີ້ ໂມງສະເກັດໃຫ້ເຈົ້າ. ເວລາເຈົ້າອອກໃຫ້ກໍຄືເບິ່ງໂມງນີ້ເນາະ ບໍ່ມີເງິນຢາກຊື້ບໍ່ນ້ອງ? ຄັນມີເງິນກໍຢາກໄດ້ຄືກັນເນາະ. ແມ່ນ. ເອົາ ຜູ້ໃດໃຈດີກໍຊື້ໃຫ້ນ້ອງນາລິກາທຸກຄົນເອີຍ. ເວລານ້ອງອອກໄຮ່ອອກສວນ ເວລາເຮັດໄຮ່ນີ້ ບໍ່ຖືໂມງນີ້ ບໍ່ຮູ້ເລີຍວ່າມັນຊິຄ່ຳ ມັນຊິແຈ້ງທຸກຄົນເອີຍ. ພໍດີຮອດເຮືອນມັນຊິມືດເລີຍເນາະ ເຮັດວຽກເຮັດງານຈົນລືມ. ຍາມນີ້ໄຄເນາະ ມັນຕາເນາະ ມີແຕ່ເວັນ. ແມ່ນ. ຄັນຍາມແບບ ຍາມໜາວຈັກໜ້ອຍ ປາ ໂມງເຈົ້າຂອງແທ້ບໍ່? ກັນນ້ຳ ກັນນ້ຳໄດ້. ເວລາຈະອາບນ້ຳນີ້ຈະປົດ ບໍ່ປົດ ບໍ່ປົດ ໃສ່ເລີຍ. ສະແດງວ່າເອົາຄົນຕີຝາກໍບໍ່ແຕກ ບໍ່ແຕກ ລົດຢຽບກໍບໍ່ແຕກ. ລົດອັນນ່າ ໂມງວິນໄດ້ກັບແບບນັ້ນເນາະ ໂມງວິນ ວິນຫຼ່ຽມໄດ້ຈຳໜ່າຍແບບນັ້ນ. ໂອ້ ຈຸດໄຮ່ແລ້ວເນາະ. ວ້າວ ທຸກຄົນ ເບິ່ງພີ່ນ້ອງ ສຽງດັງປອກໆ ປອກໆ. ໄຮ່ສາວດວງ. ໂອ້ ເຂົາຈຸດໄຮ່ ເຫັນບໍ່ທຸກຄົນ ເຫັນບໍ່? ເຂດບ້ານເຮົານີ້ ສ່ວນຫຼາຍເຂົາເຈົ້າກໍເຮັດໄຮ່ແບບນີ້ແຫຼະພີ່ນ້ອງ. ຊ່ວງນີ້ກໍໃກ້ຊິຮອດລະດູເຂົາເຈົ້າຈຸດໄຮ່ ມືດຕຶບເລີຍທຸກຄົນເອີຍ. ເຫັນບໍ່ ເຂົາຈຸດໄຮ່ຢູ່ຕີນພູເຂົາ. ເບິ່ງນີ້ທຸກຄົນ ຕອນນ້ອງໄປເອົາກໍຄືບໍ່ຫຼາຍພີ່ນ້ອງເອີຍ ເປືອກໜໍ່ໄມ້ນີ້. ເບິ່ງນີ້ທຸກຄົນ ຈົນຊິເຕັມກະຕ່າ ຈົນຊິເຕັມກະຍັງເດ້ ເບິ່ງ. ຍັງຫຼາຍຢູ່ບໍ່ສາວນິງ? ໂອ້ ຍັງຫຼາຍເຕີບທຸກຄົນ ຍັງບໍ່ທັນໄດ້ແລ້ວເລີຍ. ນ້ອງຊິເປາະໜໍ່ໄມ້ ມັນກະຊິຍາກແດ່ ນ້ອງອາໄສດ້ວຍມື ເວລານ້ອງໄປເອົາກໍເອົາດ້ວຍມື ບໍ່ມີພ້າບໍ່ມີສຽມເລີຍ ຫັກຢ່າງດຽວເພິ່ນວ່າ. ມີຫຍັງນີ້ນະ ຂີງບໍ່? ແມ່ນ. ໂອ້ ງາມເນາະ ຂີງນີ້ໃຫຍ່ເນາະ ຫົວໃຫຍ່ເລີຍຂີງນີ້ນະ ແຊບເດ້ ຫອມຫຼາຍ. ຜູ້ໃດຢາກໃຫ້ຜູ້ສາວລາວມັກກໍຕ້ອງເອົາຂີງຖືຕິດໂຕຕະຫຼອດ. ຖືຂີງຕະຫຼອດເລີຍ ແລ້ວກໍຫ້ອຍຢູ່ໃນຄໍ. ແມ່ນ ສາວລາວມັກໂລດ. ພໍດີຕຳຫຼວດຈັບເລີຍ. ເອົາ ທຸກຄົນ ມື້ນີ້ກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດ ອັບເດດວິຖີຊີວິດສາວນິງຄົນງາມ ບ້ານປ່າ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ນ້ອງຄົນນີ້ຫາກໍແລ້ວທາງໄຮ່ທຸກຄົນເອີຍ. ຫຼັງຈາກນັ້ນນ້ອງກໍແຮະເຈີນ້ອງໄປຕັກນ້ຳ ຫາໜໍ່ໄມ້ໄປພ້ອມ. ອອມຕາກໍຊິປິດວິດຄລິບໄວ້ສ່ຳນີ້ກ່ອນ ຄລິບນີ້ເດີທຸກຄົນ ເພາະວ່ານ້ອງກໍຊິແກງໜໍ່ໄມ້ ອາກາດມັນຮ້ອນຫຼາຍທຸກຄົນ. ຄລິບໜ້າກໍມາພົບພໍ້ກັນໃໝ່ເດີພີ່ນ້ອງ. ຂໍກ່າວຄຳວ່າສະບາຍດີ ບາຍບາຍ ໄປຊີ້ແນວສ່ຳນີ້ ບາຍບາຍ.